ເລີຍ. ສະບາຍດີປ້າລຸງ. ອັນໂຫ ໄອໂດໄດ້ເສື້ອງາມເດີ ເອົາມາອ້າງນຳແມ ເອົາມາອ້າງນຳແມ. ຈ້າ. ມື້ນີ້ກໍພົບພໍ້ກັບຊ່ອງສາວຫົງອີກແລ້ວພີ່ນ້ອງ. ເອີ ດົມ ດົມ ດົມ. ທູ ທູປ້າລຸງ. ທູ ທູເບິ່ງ ເບິ່ງ ຊິໃຫ້ເບິ່ງຊຸດເສື້ອ ໄດ້ເສື້ອມາ. ທູໄດ້ໄໝລູກ ທູໄດ້ໄໝ ທູກໍຈະປ້າລຸງເອົາໃຫ້ເດີ. ທູ ເອີ ເມືອກ່ອນເດີ ໄປກ່ອນເດີ. ມື້ນີ້ກໍເຮັດເມນູປາອີກແລ້ວພີ່ນ້ອງເອີຍ ອັນລາບບໍ່ ລາບສົດ. ປ້າລຸງ ປ້າລຸງ ບອງ ບອງ ປ້າລຸງ. ເອົ້າ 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 ຊິເມືອທາງໃດນະ ໄປລະ. ເສື້ອກໍໂຕບັກໃຫຍ່. ນີ້ປີ້ງປາພີ່ນ້ອງ ທາງຫຼັງນີ້ກໍປາ ແຕ່ປາກັບປາຄັນ ຜື່ນຂຶ້ນ ອາກາດປ່ຽນຄັນອີກແລ້ວ ເບິ່ງໝຸ່ນເບິດນີ້. ເຂົາແຖວຂາແຖວອັນຫົວເຂົ່າອີ່ຫຍັງນີ້ກໍເປັນຕຸ່ມຜື່ນແດງໆ ຕຸ່ມແດງໆ ແດງໆ ບໍ່ຮູ້ວ່າເປັນນຳຫຍັງເນາະ ຂີ້ຝຸ່ນ. ບໍ່ນອນ ດູໄດ້ລະລາຍຕ່າງ ໆ ຮ້ອນ. ອັນນີ້ເປັນຊີ້ນປາ ຊິເຮັດລາບສົດ ເຮັດຕອນໃຫຍ່ຫຼາຍ ເປື່ອຍແລ້ວ ມັນຕອນໃຫຍ່ໂພດ. ອັນນີ້ກໍປາພີ່ນ້ອງ ຊິເຮັດລາບສົດເນາະ. ອັນນີ້ກ້າງມັນກໍປີ້ງ ອັນນີ້ກໍເປັນຂີ້ມັນ ປີ້ງກໍບໍ່ແຊບຄືກັນ ມັນແຫ້ງ. ອັນນີ້ຜັກຫອມເດີພີ່ນ້ອງ ຜັກເສີມເນາະ ຜັກເສີມກັບຜັກສະລະແໜ່ນີ້ບໍ່ຄືກັນເດີ ຕ່າງກັນ ແຕ່ວ່າຄ້າຍໆກັນນະ ໃຊ້ແທນກັນໄດ້ເນາະ. ຫຼາຍໆ 3000 ເຂົາເຈົ້າແຖມໃຫ້ ງາມພ້ອມຜັກນະ. ງາມພ້ອມ ງາມພ້ອມ ດອກໃຫຍ່ໆ ພຸ້ນນີ້ ອ້ວນໆ ໜຶ່ງ. ກິນຫຍັງໄດ້ຂີ້ກໍເຍອະ. ອັນນີ້ກໍອັນ 5000 ຜົວນີ້ນະ ເຂົາເຈົ້າເຮັດຜົວໜຶ່ງ ສອງເຫງົານີ້ 5000 ກີບພີ່ນ້ອງ 10 ບາດ. ຄັນຊິປູກກໍບໍ່ຕ້ອງປູກດອກ ຊື້ກິນເອົາ ໄດ້ຫຼາຍຄັກ. ລວມທັງໝົດນີ້ນະ ບໍ່ຮອດ 20 ບາດຊ້ຳ ປະມານ 17 16 17 ບາດ. ຄັນເງິນບາດກໍໄດ້ ຄັນເງິນລາວກໍ 8000 7-8000 ນີ້. ງາມ ຜັກກອບ ອັນນີ້ກອບຫວານ. ມື້ໜ້າເອົາພັນປາກິນເນາະ. ເອີ ອອກເງິນກັນເນາະ ຄົນລະເທົ່າໃດ? ຄົນລະ 60 ເນາະ. ເອີ ໄດ້ ໄດ້ ໄດ້. ອອກຄົນລະໝື່ນເນາະ. ໂອເຄ ໂອເຄ ຊັອກໂກແລັດ. ໂອ້ຍ ແມ່ນເດ້. ແມ່ນຫຍັງ? ແມ່ນປາແດກ. ເອົາປາແດກປຸງເດີໃສ່. ໂອ້ຍ ແມ່ນເດ້. ນ້ອງເດ້ ຊັ້ນຄືບໍ່ໄປເອົານ້ອງ? ມັກແຮງບໍ່ເສື້ອນະ? ມັກແຮງ. ໃຫ້ປ້າລຸງເບິ່ງນະແມ່ ເສື້ອນະ. ບໍ່ຢາກໃຫ້ອ້າງບໍ? ບໍ່ຢາກໃຫ້ປ້າລຸງເບິ່ງບໍ? ເສື້ອງາມ. ເສື້ອຫຍັງກໍຊື່ມັນນະ MC. ໄປພີ່ນ້ອງ ໄປລ້າງຜັກ. ເອົາຊາມນ້ອຍໄປໃສ່. ໄປຕຶກຢູ່ໃສປາ? ຢູ່ບ່ອນໃດຂອງຂຽວນະ? ຈັກເຂົ້າໜຽວມັນທອດ. ເອົາຈານນ້ຳຕານມາ. ຂູດເອົາໃສ່ກະຊາມ ແລ້ວກໍເສີບເອົາໄປ ເປັນໃຫ້ລາວກິນ. ອັນນີ້ເປັນຜັກຕິ້ວພີ່ນ້ອງ ງາມໆ ຜັກຕິ້ວຫຼາຍເນາະ ເພາະວ່າກົກຕິ້ວຢູ່ບ້ານສາວຫົງນະຫຼາຍພີ່ນ້ອງ. ອັນນີ້ເປັນຜັກຕິ້ວຂາວ ຜັກຕິ້ວຂາວນະຊິແຊບກວ່າຜັກຕິ້ວແດງເນາະ ຜັກຕິ້ວແດງນະຄົນບໍ່ຄ່ອຍນິຍົມກິນ ແຕ່ວ່າໂຕນີ້ນີ້ແຊບ ປ່ຽວຈ່ວຍໆ ໄປແລ້ວນີ້. ດຽວສາວຫົງຊິທຳການເດັດເນາະ ເດັດເອົາແຕ່ໃບມັນ ເອົາແຕ່ຍອດມັນ ກິນກັບລາບປາ. ມີແຕ່ໂຕກອບໆ ນີ້ ແຊບໆ ເລີຍ. ຄັນບໍ່ເຊື່ອເນາະ ເບິ່ງ ຄັນບໍ່ເຊື່ອຊິລອງໃຫ້ເບິ່ງ. ເອົາໃບນີ້ເນາະ ຍອດອ່ອນໆ ນີ້ ສາວຫົງມັກກິນຍອດອ່ອນໆ. ຫວານ ແຊບ. ປິດຜັກຫອມໃສ່ລາບ ເດັດຜັກຫອມ. ລາບແລ້ວພີ່ນ້ອງ ອັນນີ້ລາບປາ. ກິນສຸກກໍກິນ ອັນນີ້ກໍແບ່ງໃຫ້ພໍ່. ນີ້ນະ ນີ້ເດ້ ແກງໜໍ່ໄມ້ອີກແລ້ວ ແລ້ວກໍປາອີກແລ້ວ ແລ້ວກໍປາອີກແລ້ວນີ້ນະ. ເບິ່ງເດີ ປີ້ງປາ. ບໍ່ມີແນວອື່ນລະບໍ່ ແນວກິນນີ້? ອັດປະຕູເດີ. ຈວດໆ ໃຫ້ສາວຫົງເຜົາປີ້ງປາ ກໍສ່ຳເຜົາປີ້ງປາໂລດແຫຼະເນາະ ດຳປື້ໆ ພີ່ນ້ອງເອີຍ. ອັນນີ້ກໍບໍ່ຂໍເວົ້າແບບວ່າ ເອີຍ ປີ້ງປາເປັນຕາແຊບ ບໍ່ໃຫ້ເວົ້າເນາະ ເພາະວ່າແຕ່ລະເທື່ອທີ່ສາວຫົງປີ້ງນີ້ ກໍຄືໄຟໄໝ້ຄູ່ເທື່ອພີ່ນ້ອງ ຈັກຊິວ່າແນວໃດ. ທັງທີ່ແບບວ່າກະເບິ່ງກະຊອມຢູ່ເນາະ ແຕ່ກະໄໝ້ ຈັກມັນເປັນຈັ່ງ. ຖ້າເບິ່ງໂຕນີ້ເນາະ ວ່າຊິໄໝ້ບໍ່ ປີ້ງນີ້ ບໍ່ໄໝ້ກະໄຄ. ໂອ້ ກຳລັງແຫ້ມ ກຳລັງຊິສຸກເລີຍນີ້. ໂອ້ ຄ່ຳມາແລງມາກະເອີ້ນກັນກິນເຂົ້າພີ່ນ້ອງ ກິນເຂົ້າກິນນ້ຳ ແລ້ວກະນອນເບິ່ງໂທລະສັບ. ຊີວິດເນາະ ແຕ່ລະມື້ ມີຫຍັງອັນຂາວຢູ່. ອັນນີ້ເລີ່ມໄໝ້ແລ້ວ. ຮ້ອນ ເຫື່ອໃນໜ້າສາວຫົງນີ້ເຫຼື້ອມມາກໆ. ຕາຍ ມັນກະປີ້ນຂຶ້ນມາເວົ້າບໍ່ທັນສຸດຄວາມ. ໂອ້ຍ ຕາຍ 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 ກະໂພດກະເຫຼືອແລ້ວ ໄໝ້ຈົນໄດ້ພີ່ນ້ອງ. ຈັກຊິວ່າຈັ່ງໃດເນາະ ອາກາດກະເລີ່ມຮ້ອນເລີ່ມອ້າວ 34 ອົງສາ ອາກາດກະໄດ້. ຢ່າບອກໃຜເດີວ່າສາວຫົງເຮັດປີ້ງປາໄໝ້. ຕ້ອງປີ້ນໃຫ້ມັນລົງ. ມາເດີພີ່ນ້ອງ ກິນເຂົ້ານຳກັນ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ພໍ້ກັນໃໝ່ຄລິບໜ້າເນາະ. ອາຫານແລງພີ່ນ້ອງເອີຍ ກິນເຂົ້າຜູ້ດຽວອີກແລ້ວ ຈັກໄປໃສເບິດ ພີ່ນ້ອງ. ຊີມແກງໜໍ່ໄມ້ກ່ອນອື່ນກໍໄດ້. ໝາກອຶນີ້ຄືຂອງໂປດເລີຍ ແກງໃສ່ໜໍ່ໄມ້. ກິນຜັກ. ອັນນີ້ກໍ ຜັກນີ້ກໍ ຜັກຕິ່ວນີ້ລົດຊາດປ່ຽວໆເນາະ ມີວິຕາມິນ ມີແຄວຊຽມສູງນະຈ໊ະ ກິນເລີຍພີ່ນ້ອງ ກິນກັບລາບ ລອງຊີມລາບກ່ອນ.